ນີ້ ເຮົາໄດ້ໝາກມ່ວງກະສໍສຸກມາ ດຽວເຮົາຈະມາຍັດເຂົ້າ ນີ້ ປາດຫົວອອກເລີຍ. ວ້າ ວ້າ ເຂົ້າໜຽວໃສ່ເຂົ້າໄປ. ບີບໜ້ອຍໜຶ່ງ.